ໂທ້ ພີ່ນ້ອງເອີຍເນາະ ມາພໍ້ຮ່າງເພິ່ນ ບ່ອນເພິ່ນພົກໝູປ່າ ພີ່ນ້ອງເອີຍ. ເຂົາເຈົ້າເພິ່ນພົກໝູປ່າເດ້ນີ້ ພີ່ນ້ອງເອີຍ ນີ້ເນາະ. ພຸ້ນ ພີ່ນ້ອງເອີຍ ເບິດເລີຍນີ້ ເຫັນບໍ່ ມັນມາໂທນີ້ ຂອງມັນໂທ ພີ່ນ້ອງເອີຍເນາະ. ມາພໍ້ກັນອີກແລ້ວ ພີ່ນ້ອງເອີຍ ຢູ່ປ່າຢູ່ດົງຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍມາປ່າຕອນຄ່ຳໆ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ມາພໍ້ກັນອີກແລ້ວ ພີ່ນ້ອງເອີຍ. ບ່າວຫວ່າງກໍມາເດີນປ່າຕອນຄ່ຳໆ ພີ່ນ້ອງເອີຍ. ຕອນນີ້ກໍເວລາຢູ່ 3 ໂມງ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍ ບ່າວຫວ່າງກໍຊິເລາະຮ່ອງນີ້ຂຶ້ນໄປ ພີ່ນ້ອງເອີຍ ວ່າຊິມີຫຍັງແດ່ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ບັນຍາກາດເນາະ ບ່າວຫວ່າງກໍຊິຍ່າງໄປຕາມທາງນີ້ເລີຍ ພີ່ນ້ອງເອີຍ. ຍ່າງລົງໄປວ່າໃກ້ສ່ຳໃດຮ່ອງ ພີ່ນ້ອງເອີຍເນາະ. ໄປກັນຕໍ່ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ແຕ່ວ່າບໍ່ໄກ ພີ່ນ້ອງເອີຍ ຮ່ອງນີ້ກໍໄດ້ ມີແຕ່ປ່າໄມ້ຂ່າ ພີ່ນ້ອງ. ມາມື້ນີ້ກໍໄດ້. ຈັກຮອດຫຍັງ ພີ່ນ້ອງເອີຍ. ມັນເລາະມາເດ້ ພີ່ນ້ອງເອີຍ ເປັນບວກ ມີແຕ່ໝູຫຼຸດ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍ ພາເລາະປ່າເລາະດົງຄືເກົ່າ ພີ່ນ້ອງເນາະ. ຕາມທຳມະຊາດ ພີ່ນ້ອງ ມີໝາກໄມ້ພ້ອມ ພີ່ນ້ອງເອີຍ. ຈະເປັນອັນກົກເດື່ອປ່າເນາະ ກົກເດື່ອ ໝາກມັນກະແນວນ້ອຍ ພີ່ນ້ອງເອີຍ. ຖ້າໝາກແນວໃຫຍ່ເຮົາຈະກິນເປັນ ພີ່ນ້ອງເອີຍເນາະ. ໄປເລາະເບິ່ງ ພີ່ນ້ອງເອີຍ. ຄ່ອນຂ້າງຈະຮົກແດ່ເດີ ພີ່ນ້ອງເອີຍ ທາງໄປທາງມານີ້ກໍໄດ້. ມີແຕ່ນົກ ພີ່ນ້ອງເອີຍ ເພາະວ່າມັນມາກິນອັນໝາກຂີ ພີ່ນ້ອງເອີຍ. ເຫັນບໍ່ ພີ່ນ້ອງ ມີນົກ ມີກະເລັນແດ່ ພີ່ນ້ອງເອີຍ. ໂຕກະເລັນໂຕນ້ອຍໆແຫຼະ ພີ່ນ້ອງ ແປັບດຽວກະຮອກກະແຕເນາະ. ໂຕກະເລັນກໍໄດ້ ມັນຂຶ້ນກິນພຸ້ນ ບອກສູງໆ ພີ່ນ້ອງເອີຍ ສູງຂະໜາດເລີຍ. ເຫັນບໍ່ ພີ່ນ້ອງ ດິ້ນດັດໆໆຢູ່ເນາະ ຂະໜາດເລີຍ ພີ່ນ້ອງເອີຍ. ໄປລຸຍກັນຕໍ່. ໂອ້ ເສັ້ນທາງຮົກ ພີ່ນ້ອງເອີຍ. ຈະມີຮອຍສັດລົງ ພີ່ນ້ອງເອີຍ ຈະເປັນຮອຍຜ່ານ ພີ່ນ້ອງເນາະ. ມີຮອຍຜ່ານເດ້ເຂດນີ້. ເບື້ອງຮອຍມັນຂ້າມເນາະ ມັນຂ້າມຮ່ອງ ພີ່ນ້ອງເອີຍ. ໃຊ້ມັນມາອັນແຕ່ເຫຼົ່ານັ້ນແຫຼະ ພີ່ນ້ອງເນາະ ມັນເປັນເຫຼົ່າເດ້. ຖືວ່າພູເບື້ອງພຸ້ນ ພີ່ນ້ອງເອີຍ ພູກໍໄດ້. ເບື້ອງນີ້ມັນຈະເປັນເຫຼົ່າ ພີ່ນ້ອງ ເປັນເຫຼົ່າອ່ອນ. ນີ້ ມີສຽງສັດໄປເດ້ ພີ່ນ້ອງ ກວກໆໆຢູ່. ເອົາ ດຽວບ່າວຫວ່າງຊິຂຶ້ນໄປນີ້ ພີ່ນ້ອງເອີຍ ຂຶ້ນໄປເທິງເນາະ ເພາະວ່າເຮົາເລາະຮ່ອງມັນບໍ່ໄດ້ ພີ່ນ້ອງ ເພາະວ່າມັນຮົກແລ້ວເດ້. ມີແຕ່ຮອຍສັດປ່າ ພີ່ນ້ອງເອີຍ ຈະເປັນຮອຍໝູຫຼາຍກວ່າໝູ ພີ່ນ້ອງເນາະ. ມັນຈະເປັນເຫຼົ່າ ພີ່ນ້ອງ. ຄ່ອນຂ້າງມັນຈະບໍ່ຮົກແດ່ ເພາະວ່າມັນເປັນທາງ ເປັນທາງນະເດ້. ຈະມີກົກບົກພີ່ນ້ອງເອີຍ ກົກບົກໃຫຍ່ເລີຍພຸ້ນ ສູງເລີຍພີ່ນ້ອງເອີຍ. ບ່າວຫວັງຊິໄປເບິ່ງເນາະ ວ່າມີໝູປ່າກິນບໍ່ໝາກບົກພີ່ນ້ອງເອີຍ ເພາະວ່າມັນຫຼົ່ນຫຼາຍປີນີ້ເພິ່ນວ່າ. ບ່າວຫວັງກໍຊິລອງໄປເບິ່ງວ່າໝາກມັນຫຼາຍຫຼືບໍ່ ຫຼືວ່າມີສັດກິນຫຼືບໍ່ເນາະ. ໄປພີ່ນ້ອງເອີຍ ເສັ້ນທາງມັນຍາກຢູ່ເດ້ ທາງໄປພີ່ນ້ອງເອີຍ ເພາະວ່າມັນຮົກ ເຫັນບໍ່ພີ່ນ້ອງ? ມີຮອຍສັດ ພຸ້ນພີ່ນ້ອງເອີຍ ເບິດເລີຍນີ້ ເຫັນບໍ່? ມັນມາໂທນີ້ ຂອງມັນໂທພີ້ພີ່ນ້ອງ. ໂອ້ ຂະໜາດເລີຍພີ້ ແຕ່ວ່າເປັນໝູປ່ານີ້ກະຄ່ອນຂ້າງຈະໃຫຍ່ແລ້ວ ເບິ່ງຂອງແຂ້ວ ແຂ້ວມັນພີ່ນ້ອງ ແຂ້ວກະແຈມັນເຮັດເນາະ ຂະໜາດເລີຍ. ໂອ້ ບໍ່ໃຫ້ເວົ້າເລີຍພີ່ນ້ອງ ເບິ່ງແຕ່ກົກໄມ້ເນາະ ມີແຕ່ຕົ້ມຕິດ ຂະໜາດສຸດຍອດເລີຍເນາະ. ໄປພີ່ນ້ອງເອີຍ ໄປເບິ່ງທາງນີ້ຕໍ່. ຮົກສຸດຍອດເລີຍພີ່ນ້ອງ ມີແຕ່ປ່າຫຍ້າ ມັນຈະເປັນປ່າຫຍ້າຍຸງພີ່ນ້ອງເອີຍ. ມັນຈະແປນເນາະ. ໂທ້ ພີ່ນ້ອງເອີຍເນາະ ມາພໍ້ຮ່າງເພິ່ນ ບ່ອນເພິ່ນພົກໝູປ່າພີ່ນ້ອງເອີຍ. ເຂົາເຈົ້າເພິ່ນພົກໝູປ່າເດ້ນີ້ພີ່ນ້ອງເອີຍ ນີ້ເນາະ. ໂທ້ ພີ່ນ້ອງເອີຍ ເພິ່ນເຮັດຄັກຄືຫຍັງນີ້ພີ່ນ້ອງ. ຖືວ່າເພິ່ນນັ່ງຢູ່ເຄິ່ງກາງພີ່ນ້ອງເອີຍ. ເວລາໝູປ່າມາເພິ່ນຈະເຈີເນາະ ແຕ່ວ່າມັນບໍ່ເຫັນເພິ່ນພີ່ນ້ອງ. ເບິ່ງເພິ່ນເຮັດຄັກຄືຫຍັງນີ້ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ແດດກະເລີ່ມຕົກພູແລ້ວພີ່ນ້ອງເອີຍ ເພາະວ່າມັນອອກມາຫຼິ້ນ. ສົງໄສເຂົາເຈົ້າເພິ່ນຈະພົກໝາກບົກພີ່ນ້ອງເອີຍເນາະ ເພາະວ່າໝູປ່າມັນມາກິນໝາກບົກພີ່ນ້ອງເອີຍ. ເບິ່ງແຕ່ຂອງມັນກໍຮູ້ຈັກພີ່ນ້ອງເອີຍເນາະ. ພີ້ ມີແຕ່ຕົ້ມນີ້ ໃຫຍ່ເຕີບເດ້ພີ່ນ້ອງເອີຍ. ເບິ່ງແຕ່ຮອຍນີ້ເນາະ ເບິ່ງຂອງແຂ້ວມັນເຮັດຂະໜາດເລີຍ. ໄປ ບ່າວຫວັງພາໄປເບິ່ງວ່າມີຈັ່ງໃດແດ່. ພີ້ພີ່ນ້ອງ ແມ່ນອີ່ຫຼີເດ້ພີ່ນ້ອງເອີຍ. ນີ້ ເຫັນບໍ່ ຮອຍມັນ ພີ້ ມັນມາຫຍ້ຳແລ້ວໝາກບົກຈົນເບິ່ງມັນກັດມັນແຕກເບິດນີ້ພີ່ນ້ອງເອີຍ. ແຕກເບິດເລີຍ. ພີ່ນ້ອງເອີຍເນາະ ແມ່ນເລີຍ ແມ່ນເລີຍພີ່ນ້ອງເອີຍ ມັນມາກິນເບິດແລ້ວ ເບິດແລ້ວພີ່ນ້ອງເອີຍ ຂະໜາດເລີຍ ຈົນເບິດເລີຍ. ໂອ້ ພີ້ພີ່ນ້ອງເອີຍ ບ່າວຫວັງກໍຫາກໍມາມື້ນີ້ພີ່ນ້ອງເອີຍ ໃສ່ຕົ້ນບົກນີ້ພີ່ນ້ອງ ເບິດເລີຍ ບໍ່ເຫຼືອຫຍັງຈັກຢ່າງເລີຍພີ່ນ້ອງເອີຍ. ຂະໜາດເລີຍເດ້ ກິນຄັກກິນແນ່ເລີຍ ເບິດເລີຍເນາະ. ຍັງບໍ່ປະໄວ້ຈັກວິເລີຍພີ່ນ້ອງເອີຍ. ນີ້ຈະເປັນຕົ້ນ ຕົ້ນກໍໃຫຍ່ເຕີບຢູ່ເດ້ພີ່ນ້ອງ. ໃຫຍ່ເລີຍເດ້ຕົ້ນນີ້ພີ່ນ້ອງເອີຍ ສູງກໍສູງແທ້ພີ່ນ້ອງເອີຍ. ຂະໜາດເລີຍພີ່ນ້ອງເອີຍ ຄວາມສູງໃຫຍ່ເນາະ. ຈົນມາກອງກັນເລີຍພີ່ນ້ອງເອີຍ. ນີ້ ມັນມາກິນເບິດພີ່ນ້ອງເອີຍເນາະ ແປ້ນເບິດເລີຍ ແຖວນີ້ກໍໄດ້. ໂອ້ຍ ບ່າວຫວັງມາຊ້າໄປເນາະພີ່ນ້ອງເນາະ ມາຊ້າໄປແລ້ວພີ່ນ້ອງເອີຍ. ເຕັມເບິດ ເຕັມເບິດເລີຍພີ່ນ້ອງເອີຍ. ມາຊ້າໄປຄາວໜຶ່ງພີ່ນ້ອງເອີຍເນາະ. ນ້ອງເອີຍ. ກົກບົກພີ່ນ້ອງ ດຽວຊິໃຫ້ເບິ່ງກົກບົກນີ້ ສູງສ່ຳໃດ. ໂອ້ ພີ່ນ້ອງເອີຍ ໂອ້ ຄວາມສູງບໍ່ໃຫ້ເວົ້າເລີຍ ອັນດັບໜຶ່ງຄວາມສູງພີ່ນ້ອງ ປະມານຢູ່ 30-40 ແມັດນີ້ແຫຼະພີ່ນ້ອງເອີຍເນາະ ຄວາມສູງຂອງມັນ ຂະໜາດ ຈົນເຫັນໜ້ອຍດຽວເອງ ປາຍກໍໄດ້. ພີ່ນ້ອງເອີຍເນາະ ຄວາມສູງ ໂອ້ ພີ່ນ້ອງເອີຍ ເພື່ອຊິຮອດດິນເນາະ ບໍ່ແມ່ນຂອງງ່າຍເດ້. ພີ່ນ້ອງເອີຍເນາະ ແຜນການບ່າວຫວັງກໍວ່າຊິເລາະຮ່ອງ ເລີຍມັນຫົກນະ ເລີຍຂຶ້ນມາເທິງ ກໍຫຼຽວເຫັນກົກບົກພີ່ນ້ອງເອີຍ ກໍເລີຍໄດ້ມາເບິ່ງ ໄດ້ມາເບິ່ງກົກບົກເນາະ ຄິດວ່າໝູບໍ່ທັນມາກິນຫັ້ນນະ ກໍເລີຍຊິມາເບິ່ງ ບັດທີ່ແທ້ແລ້ວໝູມາກ່ອນພີ່ນ້ອງ ກໍເລີຍບໍ່ທັນໝູຈັກເທື່ອພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄປຕໍ່ພີ່ນ້ອງເອີຍເນາະ ຊິພາໄປຕໍ່ພີ່ນ້ອງ. ພີ່ນ້ອງເອີຍເນາະ ບ່າວຫວັງກະ ໂອ້ ມື່ນໆ ພີ່ນ້ອງເອີຍ ບ່າວຫວັງກະຊິເຂົ້າໄປລົງພີ່ນ້ອງເອີຍ. ເພາະວ່າເສັ້ນທາງມັນຫົກເດ້ພີ່ນ້ອງ. ໂອ້ ຢູ່ນີ້ເປັນເດີ່ນດີພີ່ນ້ອງເອີຍເນາະ ແດດພີ່ນ້ອງເອີຍ. ລົງໄປຕໍ່ພີ່ນ້ອງເນາະ. ໂທ້ ພີ່ນ້ອງເອີຍ. ສັ່ນເລີຍ ຂ້ອຍສັ່ນເລີຍພີ່ນ້ອງເອີຍ ຕາມປ່າເນາະ ມີປ່າກ້ວຍແດ່ ປ່າກ້ວຍປ່າພີ່ນ້ອງເອີຍ. ເບິ່ງໝາກພີ່ນ້ອງ ເພາະວ່າສາມເຮົາໄປທາງນີ້ພີ່ນ້ອງເອີຍເນາະ. ຄ່ອນຂ້າງຈະຫົກເລີຍພີ່ນ້ອງເອີຍ. ພີ່ນ້ອງເອີຍເນາະ ບ່າວຫວັງກະຊິຈົບຄລິບບ່ອນນີ້ເລີຍເດີພີ່ນ້ອງເອີຍເນາະ. ບ່າວຫວັງຊິໄປຕໍ່ກະມັນຊິຄ່ຳແລ້ວພີ່ນ້ອງເອີຍ ເພາະວ່າກ້ອງບ່າວຫວັງກະຖ່າຍມັນບໍ່ແຈ້ງເນາະ ກາງຄືນພີ່ນ້ອງເອີຍ ບໍ່ຄ່ອຍແຈ້ງປານໃດ ຖ່າຍໄກບໍ່ໄດ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ຄລິບໜ້າພໍ້ກັນໃໝ່ພີ່ນ້ອງ ຄລິບນີ້ຂໍກ່າວຄຳວ່າ ສະບາຍດີ.